ພໍ້ກັນເນາະ ໝູ່ເພື່ອນ FC ມື້ນີ້ ທັກທາຍສະບາຍດີເນາະ. ພໍ້ກັນຢູ່ປ່າຄືເກົ່າເນາະທຸກຄົນ ຢູ່ປ່າດັກຈຶງເນາະມື້ນີ້. ມື້ນີ້ມາຫາງແຫ້ວເພີ່ມເນາະທຸກຄົນເນາະ. ນີ້ເນາະ ເຮົາເຮັດໂຕມັນໄວ້ແລ້ວເນາະ ແຕ່ວ່າເຮົາບໍ່ທັນໄດ້ໃສ່ສາຍເນາະ. ມາຫາງແຫ້ວເພີ່ມເນາະທຸກຄົນ. ນີ້ເນາະ ຄັນມັນກະເອົາຄັນທຳມະຊາດນີ້ເນາະ. ນີ້ເນາະ ຫຼັງແລກເຮົາ ແຫ້ວສາລະວັນເດີທຸກຄົນເດີ. ມື້ນີ້ມາຫາງໂຕມັນໄວ້ເນາະ ປະມານອາທິດໜຶ່ງເຮົາຈັ່ງຊິມາໃສ່ເຊືອກເນາະທຸກຄົນເນາະ. ນີ້ເນາະ ປ່າກະມັນເປັນຕາມີສັດທ່ຽວເນາະ ກໍເລີຍມາຫາງໃສ່. ອັນນີ້ຫຼັງແລກເນາະທຸກຄົນເນາະ. ໄປເບິ່ງອີກສອງຫຼັງເນາະ ທີ່ວ່າເຮົາເຮັດໂຕໄວ້ຄືກັນເນາະ. ນີ້ເນາະທຸກຄົນເນາະ ປ່ອງງາມໆເນາະທຸກຄົນເນາະ. ນີ້ຄັນມັນເນາະ ໄມ້ທຳມະຊາດເຮົາ. ນີ້ທຸກຄົນ ຫຼັງທີສອງເຮົາເນາະ ເຮົາຊິເຮັດໂຕມັນໄວ້ປະມານອາທິດໜຶ່ງ ເຮົາຈັ່ງຊິມາຫາງໃສ່ເຊືອກເນາະ. ເອົາ ໄປເບິ່ງຫຼັງທີສາມຕໍ່. ມາຜູ້ດຽວເດີທຸກຄົນເດີ. ນີ້ເນາະ ປ່າເບື້ອງນີ້ເປັນໄຮ່ລົກເກົ່າເຂົາເນາະ ເບື້ອງນີ້ຈະເປັນປ່າເນາະ. ນີ້ເນາະ ຫຼັງທີສອງ ຫຼັງທີສາມເຮົາຢູ່ພີ້ເນາະ. ໂອ້ ປ່ອງນີ້ກໍງາມເດ້ນີ້ທຸກຄົນເນາະ. ນີ້ເນາະ ຫຼັງທີສາມເຮົາ ນີ້ເນາະທຸກຄົນເນາະ ປ່ອງງາມໆນີ້. ວ່າແລ້ວເຮົາຈັ່ງຊິມາໃສ່ເຊືອກເນາະທຸກຄົນເນາະ. ນີ້ເນາະ ທາງເມືອເນາະ. ຄລິບນີ້ກໍຈົບສ່ຳນີ້ເນາະທຸກຄົນເນາະ. ຈັ່ງໃດກໍຝາກໝູ່ເພື່ອນ FC ເຮົາ ກົດໄລກົດແຊເປັນກຳລັງໃຈໃຫ້ບ່າວເຕົາຄືເກົ່າເດີທຸກຄົນເດີ. ນີ້ເນາະ ດຽວຕອນມາຫາງຊິຖ່າຍໃຫ້ໝູ່ເພື່ອນ FC ເຮົາໄດ້ເບິ່ງຄືນນີ້ເນາະ.